ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບຜົນກະທົບທີ່ມັນເກີດຂຶ້ນຈາກສົງຄາມລະຫວ່າງສະຫະລັດອາເມລິກາກັບອີຣານ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ໂດຍສະເພາະສິ່ງດັ່ງກ່າວນັ້ນ ມັນກໍໄດ້ສົ່ງຜົນກະທົບຕໍ່ສາຍພົວພັນ ແລະ ການຮ່ວມມືກັນລະຫວ່າງສະຫະລັດອາເມລິກາກັບຈີນຢ່າງຫຼີກລ່ຽງບໍ່ໄດ້. ເຊິ່ງມາຮອດເວລານີ້ນັ້ນ ປະເທດສະຫະລັດອາເມລິການັ້ນກໍໄດ້ອອກມາຟາດງວງຟາດງາ ແລະ ກໍກ່າວຫາໃຫ້ປະເທດຈີນຕ່າງໆນານາ. ເຊິ່ງລ່າສຸດອາເມລິກາເອງກໍໄດ້ກ່າວຫາໃຫ້ປະເທດຈີນວ່າ ໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນປະເທດອີຣານໃນການຕໍ່ສູ້ ແລະ ໂຈມຕີກອງທັບຂອງສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ. ແລະ ມັນກໍເຮັດໃຫ້ສະຫະລັດອາເມລິການັ້ນຕົກເປັນຝ່າຍຮັບໃນການຕໍ່ສູ້ກັນຄັ້ງນີ້ ທ່ານຜູ້ຊົມ. ໂດຍໃນໄລຍະຜ່ານມານັ້ນ ສະຫະລັດອາເມລິກາເອງກໍໄດ້ພະຍາຍາມກ່າວຫາໃຫ້ປະເທດຈີນວ່າ ຈີນນັ້ນໄດ້ໃຫ້ການຊ່ວຍເຫຼືອທາງດ້ານເງິນທຶນ, ອາວຸດຍຸດໂທປະກອນ, ເຕັກນິກ ແລະ ກໍບັນດາວັດຖຸດິບທີ່ນຳໄປຜະລິດອາວຸດໃຫ້ກັບປະເທດອີຣານຕໍ່ສູ້ກັບສະຫະລັດອາເມລິກາ. ຈົນເຮັດໃຫ້ສະຫະລັດອາເມລິການັ້ນມາຮອດເວລານີ້ບໍ່ສາມາດຄວບຄຸມສະຖານະການຕ່າງໆ, ໂດຍສະເພາະແມ່ນເຮັດໃຫ້ສະຫະລັດອາເມລິການັ້ນຕົກເປັນຝ່າຍເສຍປຽບໃນການເຮັດສົງຄາມກັບປະເທດອີຣານ. ເຊິ່ງໃນເມື່ອກ່ອນນັ້ນ ສະຫະລັດອາເມລິກາໄດ້ປະເມີນໄວ້ວ່າ ອາເມລິການັ້ນຈະໃຊ້ເວລາໃນການເຮັດສົງຄາມ ແລະ ເອົາຊະນະອີຣານໄດ້ພຽງແຕ່ 2 ເຖິງ 3 ອາທິດເທົ່ານັ້ນ. ແຕ່ມາຮອດເວລານີ້ຍ່າງເຂົ້າໄປ 2 ເດືອນກວ່າແລ້ວ ທ່ານຜູ້ຊົມ, ແຕ່ວີ່ແວວໃນການທີ່ສະຫະລັດອາເມລິກາຈະເອົາຊະນະປະເທດອີຣານໄດ້ນັ້ນ ກໍຍັງແນມບໍ່ເຫັນທາງເທື່ອ. ເພາະສະນັ້ນ ມາຮອດເວລານີ້ອາເມລິກາເລີ່ມຟາດງວງຟາດງາ ແລະ ກໍກ່າວຫາໃຫ້ປະເທດຕ່າງໆວ່າ ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອີຣານທາງດ້ານຕ່າງໆໄປເປັນທີ່ຮຽບຮ້ອຍແລ້ວ. ໂດຍສະເພາະໃນເວລານີ້ອາເມລິການັ້ນໄດ້ກ່າວຫາໃຫ້ກັບປະເທດຈີນວ່າ ຈີນນັ້ນໄດ້ສົ່ງແຜນທີ່ ແລະ ກໍຈຸດພິກັດສຳຄັນຕ່າງໆ ຫຼືວ່າພາບຖ່າຍທາງດາວທຽມນັ້ນ ສົ່ງໃຫ້ກອງທັບຂອງປະເທດອີຣານ, ສົ່ງຜົນໃຫ້ປະສິດທິພາບການໂຈມຕີຈາກກອງທັບຂອງອີຣານທີ່ມີຕໍ່ສະຫະລັດອາເມລິການັ້ນໜັກໜ່ວງ ແລະ ມີປະສິດທິພາບຫຼາຍຂຶ້ນກວ່າເກົ່າ. ກອງທັບຂອງສະຫະລັດອາເມລິກາ ຫຼືວ່າບັນດາຖານທັບຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ ຕ່າງກໍຖືກອີຣານທຳລາຍເສຍຫາຍໜັກໜ່ວງ. ສິ່ງດັ່ງກ່າວນີ້ມັນກໍເກີດຈາກການສະໜັບສະໜູນ ແລະ ການໃຫ້ການຊ່ວຍເຫຼືອຂອງປະເທດຈີນທັງນັ້ນ, ໂດຍສະເພາະແມ່ນການສະໜັບສະໜູນດ້ານພາບຖ່າຍດາວທຽມ ຫຼືວ່າພາບຖ່າຍທາງອາກາດ, ຈຸດຍຸດທະສາດ ແລະ ກໍພິກັດສຳຄັນຕ່າງໆຂອງອາເມລິກາ ທີ່ໄດ້ສະໜອງໃຫ້ກັບອີຣານນັ້ນເອງ ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ບັນດາຖານທັບຕ່າງໆຂອງສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ ຕ່າງກໍຖືກອີຣານທຳລາຍຮາບຄາບໄປຕາມໆກັນ. ດ້ວຍເຫດນີ້ເອງ ມາຮອດເວລານີ້ ອາເມລິກາຈຶ່ງອອກມາຟາດງວງຟາດງາ ແລະ ກ່າວຫາໃຫ້ປະເທດຈີນດ້ວຍຂໍ້ຫາຕ່າງໆນານາ. ບໍ່ວ່າຈະເປັນການທີ່ຈີນນັ້ນຮັບຊື້ພະລັງງານຈາກປະເທດອີຣານ, ອາເມລິກາເອງກໍກ່າວຫາວ່າຈີນນັ້ນໄດ້ໃຫ້ການສະໜັບສະໜູນ ແລະ ຈັດຫາເງິນທຶນໃຫ້ກັບປະເທດອີຣານ ໂດຍຜ່ານການຊື້ນ້ຳມັນຈາກປະເທດອີຣານ. ພ້ອມກັນນັ້ນ, ອາເມລິກາເອງກໍຍັງກ່າວຫາໃຫ້ປະເທດຈີນວ່າ ປະເທດຈີນນັ້ນໄດ້ໃຫ້ການສະໜອງກ່ຽວກັບວັດຖຸດິບທີ່ມີຄວາມຈຳເປັນໃນການຜະລິດອາວຸດຕ່າງໆໃຫ້ກັບປະເທດອີຣານ. ແລະ ລ່າສຸດ ອາເມລິກາເອງກໍໄດ້ອອກມາຟາດງວງຟາດງາ ແລະ ກໍກ່າວຫາໃຫ້ປະເທດຈີນວ່າ ຈີນນັ້ນໄດ້ໃຫ້ການຊັບພອດ ແລະ ສະໜອງກ່ຽວກັບພາບຖ່າຍທີ່ມີຄວາມລະອຽດສູງຂອງຖານທັບສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ. ພ້ອມກັນນັ້ນ, ຈີນເອງກໍຍັງໄດ້ສະໜອງພິກັດຖານທັບຂອງສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ ດ້ວຍລະບົບທີ່ແມ່ນຢຳ ແລະ ມີຄວາມລະອຽດສູງຂຶ້ນ. ເພາະສະນັ້ນຈຶ່ງເຮັດໃຫ້ຂີດຄວາມສາມາດ ແລະ ຄວາມແມ່ນຢຳໃນການໂຈມຕີຂອງອີຣານເວລານີ້ນັ້ນສູງຫຼາຍ ທ່ານຜູ້ຊົມ, ສົ່ງຜົນໃຫ້ເກີດຄວາມສູນເສຍຢ່າງມະຫາສານຕໍ່ກອງທັບ ຫຼືວ່າຖານທັບຂອງສະຫະລັດອາເມລິກາທີ່ປະຈຳການໃນພູມິພາກຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ດ້ວຍເຫດນີ້ເອງຈຶ່ງເຮັດໃຫ້ສາຍພົວພັນລະຫວ່າງສະຫະລັດອາເມລິກາກັບຈີນໃນເວລານີ້ນັ້ນຈຶ່ງເຄັ່ງຕຶງຂຶ້ນມາທັນທີ ທ່ານຜູ້ຊົມ. ຄວາມຊ່ວຍເຫຼືອຈາກທາງການຈີນທີ່ມີຕໍ່ປະເທດອີຣານນັ້ນ, ໃນເມື່ອກ່ອນສະຫະລັດອາເມລິກາເອງກໍບໍ່ໄດ້ໃຫ້ຄຸນຄ່າ ຫຼືວ່າບໍ່ໄດ້ໃຫ້ຄວາມສຳຄັນແມ້ແຕ່ໜ້ອຍດຽວ, ຈົນຂະໜາດວ່າໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນໄດ້ອອກມາກ່າວວ່າ ພວກເຮົານັ້ນບໍ່ໄດ້ສົນກ່ຽວກັບທີ່ຈີນວ່າຈະໃຫ້ການຊ່ວຍເຫຼືອປະເທດອີຣານດ້ານໃດແດ່, ເພາະມັນບໍ່ສາມາດຈະຫຼຸດທອນ ຫຼືວ່າຫຼຸດຜ່ອນຂີດຄວາມສາມາດຂອງກອງທັບສະຫະລັດອາເມລິກາ ທີ່ຈະໂຈມຕີ ຫຼືວ່າທຳລາຍກອງທັບຂອງອີຣານໄດ້ແມ້ແຕ່ໜ້ອຍດຽວ. ແຕ່ຫຼັງຈາກທີ່ອີຣານນັ້ນສາມາດໂຈມຕີສະຫະລັດອາເມລິກາໄດ້ແມ່ນຢຳຂຶ້ນ ແລະ ເກີດຄວາມເສຍຫາຍຢ່າງໜັກໜ່ວງຕໍ່ກອງທັບຂອງອາເມລິກາແລ້ວ, ອາເມລິກາເອງຈຶ່ງໄດ້ກັບມາເຫັນຄວາມໝາຍຄວາມສຳຄັນ ການທີ່ຈີນໃຫ້ການຊ່ວຍເຫຼືອປະເທດອີຣານທາງດ້ານການທະຫານ, ເພາະມັນໄດ້ສ້າງຄວາມເສຍຫາຍອັນມະຫາສານຕໍ່ກອງທັບ ແລະ ປະເທດສະຫະລັດອາເມລິກາຢ່າງຫຼີກລ່ຽງບໍ່ໄດ້. ດ້ວຍເຫດນີ້ເອງ, ອາເມລິກາຈຶ່ງເລີ່ມຫັນມາຟາດງວງຟາດງາ ແລະ ກໍກ່າວຫາໃຫ້ປະເທດຈີນໃນການໃຫ້ການຊ່ວຍເຫຼືອປະເທດອີຣານນັ້ນເອງ. ພ້ອມກັນນັ້ນ, ສະຫະລັດອາເມລິກາເອງກໍຍັງໄດ້ຮຽກຮ້ອງໄປຍັງປະເທດຈີນວ່າ ຄວນຢຸດຕິໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອີຣານໄດ້ແລ້ວ, ບໍ່ວ່າຈະເປັນຊ່ອງທາງໃດກໍຕາມ, ຈີນຄວນຢຸດຕິການໃຫ້ການຊ່ວຍເຫຼືອທັນທີ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ອອກມາຟາດງວງຟາດງາຕໍ່ປະເທດຈີນນັ້ນເອງ, ທ່ານຜູ້ຊົມ. ແຕ່ຖ້າຫາກວ່າສະຫະລັດອາເມລິກາຍ້ອນກັບໄປໃນສົງຄາມລະຫວ່າງຢູເຄຣນກັບຣັດເຊຍນັ້ນ, ຕອນນັ້ນຣັດເຊຍເອງກໍໄດ້ອອກມາຟາດງວງຟາດງາ ແລະ ກໍກ່າວຫາໃຫ້ກັບປະເທດສະຫະລັດອາເມລິກາວ່າ ອາເມລິການັ້ນໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນຢູເຄຣນ, ໂດຍສະເພາະອາເມລິການັ້ນໄດ້ໃຫ້ການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ, ເງິນທຶນ ແລະ ກໍເຕັກນິກການຊີ້ເປົ້າ ຫຼືວ່າຊີ້ຈຸດພິກັດຖານທັບ ຫຼືວ່າຈຸດທີ່ຣັດເຊຍນັ້ນເຄື່ອນໄຫວ. ອາເມລິກາໄດ້ປ້ອນຈຸດພິກັດ ຫຼືວ່າປ້ອນຕຳແໜ່ງເຫຼົ່ານີ້ໃຫ້ກັບກອງທັບຂອງຢູເຄຣນໂຈມຕີປະເທດຣັດເຊຍ, ຈົນເຮັດໃຫ້ຣັດເຊຍໃນເວລານັ້ນຕ່າງກໍໄດ້ອອກມາກ່າວຫາ ແລະ ປະນາມປະເທດສະຫະລັດອາເມລິກາວ່າສອງມາດຕະຖານ. ແຕ່ໃນເວລານັ້ນ ສະຫະລັດອາເມລິກາເອງກໍໄດ້ອອກມາຕອບໂຕ້ປະເທດຣັດເຊຍວ່າ ນີ້ຖືເປັນເລື່ອງຊອບທຳທີ່ສະຫະລັດອາເມລິກາໄດ້ໃຫ້ການຊ່ວຍເຫຼືອກັບປະເທດຢູເຄຣນ, ເພາະຢູເຄຣນນັ້ນຖືກຣັດເຊຍຮຸກຮານ ແລະ ກໍອາເມລິກາຄວນຍື່ນມືເຂົ້າໄປຊ່ວຍເຫຼືອ. ເພາະສະນັ້ນ ຢູເຄຣນນັ້ນຕ້ອງໄດ້ຮັບການຊ່ວຍເຫຼືອໃນທຸກໆດ້ານຈາກປະເທດສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ອອກມາຢັ້ງຢືນໃນເວລານັ້ນ. ແລະ ຖ້າພວກເຮົາເອົາມາສົມທຽບກັນໃນສອງກໍລະນີ, ບໍ່ວ່າຈະເປັນສົງຄາມລະຫວ່າງສະຫະລັດອາເມລິກາກັບອີຣານ ແລະ ກໍສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ, ອາເມລິການັ້ນໃນເວລານີ້ກໍບໍ່ມີສິດທີ່ຈະອອກມາກ່າວອ້າງ ແລະ ກ່າວປະນາມປະເທດຈີນແຕ່ຢ່າງໃດ, ເພາະອາເມລິກາເອງກໍເປັນຝ່າຍເຂົ້າໄປຮຸກຮານປະເທດອີຣານກ່ອນ. ເພາະສະນັ້ນ ການທີ່ຈີນຍື່ນມືເຂົ້າໄປຊ່ວຍເຫຼືອປະເທດອີຣານເຮັດສົງຄາມຕໍ່ຕ້ານສະຫະລັດອາເມລິການັ້ນ ກໍຖືວ່າເປັນເລື່ອງທີ່ຊອບທຳແລ້ວ, ທ່ານຜູ້ຊົມ. ເພາະປະເທດອີຣານນັ້ນຖືກຮຸກຮານຈາກສະຫະລັດອາເມລິກາ ແລະ ອິດສະຣາເອວຢ່າງຊັດເຈນ ແລະ ກໍຜິດກົດໝາຍສາກົນແບບ 100%, ທ່ານຜູ້ຊົມ. ການທີ່ສະຫະລັດອາເມລິກາອອກມາຄວນຄາງ ແລະ ກໍກ່າວຫາໃຫ້ປະເທດຈີນວ່າໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດອີຣານນັ້ນ ຖືວ່າເລື່ອງນີ້ບໍ່ມີຜົນ ແລະ ກໍບໍ່ຍຸຕິທຳສຳລັບປະເທດອີຣານແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ເພາະອາເມລິການັ້ນເປັນຜູ້ຮຸກຮານ ແລະ ກໍອາເມລິການັ້ນກໍເຄີຍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດຢູເຄຣນຕໍ່ສູ້ກັບຣັດເຊຍມາກ່ອນນັ້ນເອງ, ທ່ານຜູ້ຊົມ. ສະບາຍດີ.